ຫ້ອງປ້າພາ ຫ້ອງແນວໃດກໍ ຕູ້ເອີຍ ຂຶ້ນມາກິນເຂົ້າເດີ ຕູ້ເອີຍ ໃຫ້ຜູ້ຂ້າເບິ່ງແດ່. ເອົາ ສະບາຍດີເນາະທ່ານຜູ້ຊົມ ມື້ນີ້ຊິພາທຸກຄົນມາເບິ່ງປ້າພານະ ຢູ່ບ້ານດອນແດງເນາະ. ທີ່ຈິງບ້ານຂ້ອຍກໍຢູ່ໃກ້ໆນີ້ແຫຼະ ແຕ່ວ່າບໍ່ເຄີຍມາຖ່າຍຈັກເທື່ອນະ. ໄດ້ກໍອັນ ເຂົ້າໜົມຖົງສີ່. ອັນນີ້ຕົ້ນ 4000. ແມ່ນ ອັນນີ້ໄດ້ 4000 ເບິດແຫຼະ. ຜູ້ຍິງເຂົ້າມານີ້ໃຫ້ນຸ່ງອັນນີ້ບໍ່? ແມ່ນ. ໄດ້ກໍຂຶ້ນ 6000 ສອງຄົນ. ເສຍຄ່າເຂົ້າເນາະ. ແມ່ນ. ກໍມາເທົ່າເບິ່ງນີ້ ໄປແມ່ ລົງໄປເບິ່ງ. ແລ້ວ ແລ້ວດຳນາ ຫ້ອງ ແລ້ວຫວານ ຫ້ອງປ້າພາ ຫ້ອງແນວໃດກໍ ຕູ້ເອີຍ ຂຶ້ນມາກິນເຂົ້າເດີ ຕູ້ເອີຍ ໃຫ້ຜູ້ຂ້າເບິ່ງແດ່ວ່າຊັ້ນ. ຕູ້ເອີຍ ຂຶ້ນມາກິນເຂົ້າເດີບໍ່? ແມ່ນ. ຮະ? ຕູ້ເອີຍບໍ່? ຕູ້ເອີຍ ຂຶ້ນມາກິນເຂົ້າເດີ. ເຫັນປາໃນນີ້ແລ້ວຢາກເຮັດຈ້ຳໂລດມັນ. ຕອນແລກມັນຊິມາຕຶກເບັດເອົາແລ້ວໝໍນະ. ໃຫ້ເພິ່ນເກືອແລ້ວກ່ອນບໍ່ ຈັ່ງ ນີ້ຊິເປັນຄົວເນາະ. ໂອ້ ເຈົ້າຄືວ່າຢູ່ນີ້ມີປາ. ເລກຫຍັງອັນນີ້ ເລກຫົກຫຼືເລກເກົ້າ? ຂຶ້ນມາກິນເຂົ້າກິນປາເດີ. ເລກຫົກ ທາງມັນຍາວ. ຄວາຍດ້ວຍ ຂຶ້ນມາກິນເຂົ້າກິນປາເດີ. ເລກເກົ້າໄດ໋ ໄອ້ແປ. ປາຫຼາຍຂະໜາດເນາະ. ຕູ້ເອີຍ ມາກິນເຂົ້າເດີ. ມອງໄດ້ກໍ ຕູ້ເອີຍ ປາຫຼາຍບໍ່ ປາຫຼາຍກວ່າອັນນັ້ນ. ເອົາຂະໜົມໄປ ເອົາຂະໜົມໃຫ້. ເອົາໂຍນອອກມາພີ້ໃຫ້ເນາະ. ພີ້ ໂຍນອອກມາພີ້ ເອີ ໂຍນອອກເລີຍ ໂຍນອອກເລີຍພີ້ ໂຍນອອກມາພີ້ ພີ້ ໂຍນອອກມາເລີຍ ບໍ່ຕ້ອງເອົາ. ປາໂຕໃຫຍ່ເນາະ ຂີ້ລັງເດ້. ອັນນີ້ຍັງນ້ອຍ ອັນນີ້ຍັງໂຕນ້ອຍມັນເນາະ. ໂອ້ຍ. ອໍ ສຽງມັນເຮັດ. ສະພານ້ອຍມາແລ້ວ ຊິກິນຮອດກ້ອງບໍ່ຈັກ. ສວກກັບມາອີກແລ້ວ. ນ້ຳມັນຂຸ້ນ. ໂອ້ ຂີ້ຂ້າ ຍາວມັນ. ເອົາເນາະທຸກຄົນ ຄລິບນີ້ກໍຈົບພຽງສ່ຳນີ້ກ່ອນເນາະທຸກຄົນ ຄລິບໜ້າພໍ້ກັນໃໝ່ເດີ.